ຢູ່ດີມີແຮງທຸກໆຄົນ. ມື້ນີ້ຜູ້ຂ້າບ່າວຖາວອນຊິມາແນະນຳຢາພື້ນເມືອງບູຮານລາວເຮົາອີກເດີພີ່ນ້ອງເດີ. ນີ້ເຄືອພູຊ້າງ ເຄືອພູຊ້າງ ສັບພະຄຸນຄຸນປະໂຫຍດຂອງເພິ່ນກໍດີຫຼາຍຢ່າງເດີພີ່ນ້ອງເດີ. ເປັນຢາບຳລຸງຊູກຳລັງເດີພີ່ນ້ອງເດີ. ຜູ້ໃດກິນເຂົ້າບໍ່ແຊບ ນອນບໍ່ຫຼັບ ຜູ້ໃດອີ່ລອງຈອງຈອຍເດີ ບໍ່ອ້ວນບໍ່ພີ ເອົາໄປຕົ້ມກິນໂລດເດີພີ່ນ້ອງເດີ. ເຄືອພູຊ້າງນີ້ ເຮົາຊິໄປຕັດຜານໆ ຕາກແດດຕົ້ມກິນກໍໄດ້ ມື້ລະກຳມື ໃສ່ນ້ຳ 2 ລິດກິນ ຫຼືວ່າຊິເອົາໄປບອງເຫຼົ້າກໍໄດ້ເດີພີ່ນ້ອງເດີ. ອັນນີ້ພູຊ້າງນີ້ ຜູ້ໃດເລືອດຈາງ ເປັນເຫຼືອງອະປຸອະເປະ ເອົາໄປຕົ້ມກິນເດີພີ່ນ້ອງເດີ. ຜູ້ໃດເຫື່ອບໍ່ແຂງ ແຮງບໍ່ກ້າ ເອົາໄປຕົ້ມກິນ ຫຼືເອົາໄປບອງເຫຼົ້າເດີພີ່ນ້ອງເດີ. ຊິເຮັດໃຫ້ເຫື່ອແຮງເຮົາມາໄດ້ພີ່ນ້ອງເອີຍ. ເຄືອພູຊ້າງນີ້ ໂອ້ ເດີ ສັບພະຄຸນຄຸນປະໂຫຍດເພິ່ນກໍດີຫຼາຍຢ່າງ ເຮັດໃຫ້ໜ້າຕາເຮົາແດງປຶງປັງຂຶ້ນມາແລ້ວໄດ໋. ຕົ້ມກິນເປັນປະຈຳ ຕັ້ງນ້ຳເດີພີ່ນ້ອງເດີ. ຜູ້ໃດກິນເຂົ້າບໍ່ແຊບ ນອນບໍ່ຫຼັບ ເມື່ອຍເພຍເປ້ຍລ້າ ອ່ອນເພຍເປ້ຍລ້າ ເອົາໄປຕົ້ມກິນໂລດ ຫຼືວ່າຊິໄປບອງເຫຼົ້າກໍໄດ້ເດີພີ່ນ້ອງເດີ. ຄັກໄດ໋ ເຄືອພູຊ້າງອັນນີ້ ໃຊ້ກັນມາຕັ້ງແຕ່ດົນແຕ່ນານ. ອັນນີ້ຜູ້ຂ້າບ່າວຖາວອນມາແບ່ງປັນ ມາແນະນຳໃຫ້ຮູ້ຈັກນຳກິນນຳໃຊ້ນຳກັນເດີພີ່ນ້ອງເດີ. ເປັນວິທະຍາທານ ເອົາບຸນເອົາຄຸນ ກິນແລ້ວລະກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ.